ໂອເຄ ພ້ອມແລ້ວເນາະທຸກຄົນເນາະ, ນັບຖອຍຫຼັງເລີຍ. ນັບຖອຍຫຼັງເລີຍ ຫ້າ ສີ່ ສາມ ສອງ ໜຶ່ງ ບໍ່ ໃນການເທຣດທຸກຄັ້ງທຸກຄົນເນາະ ເຮົາຕ້ອງໄດ້ຕັ້ງເປົ້າໝາຍໃຫ້ມັນຊັດເຈນເນາະ, ບໍ່ວ່າຈະເປັນເປົ້າໄດ້ເປົ້າເສຍຂອງເຮົາເນາະ, ຕົວນີ້ເປັນສິ່ງສຳຄັນເນາະ. ມາ ດຽວມາເບິ່ງນຳກັນ, ກະເກັບກຳໄລຮອບລະ 10 ຫາ 20% ທຸກຄົນເນາະ, ຮອບລະ 10 ຫາ 20% ຂອງຕົ້ນທຶນເນາະ ໃນໜຶ່ງຮອບ. ສຳລັບຂ້ອຍເອງ ວາງແຜນເກັບກຳໄລຮອບລະໜ້ອຍເນາະ ເພື່ອເປັນການຫຼຸດຜ່ອນຄວາມສ່ຽງ. ມາ ດຽວເບິ່ງຫຼາຍໆກຣາຟ ຫຼາຍໆຫຼຽນ ຄ່ອນຂ້າງທີ່ຈະໂອເຄຢູ່ເນາະ. ໂອເຄ ທຸກຄົນເນາະ, ມາ ດຽວຂ້ອຍຈະເທຣດກຣາຟຂອງທອງຄຳນີ້ແຫຼະເນາະ, ຮູ້ສຶກວ່າມັກທອງຄຳເນາະ, ແຕ່ກະເບິ່ງຈາກແທ່ງທຽນທຸກຄົນເນາະ ມັນກະມີການເຄື່ອນທີ່ທີ່ຮຸນແຮງເນາະ, ກະເອີ້ນໄດ້ວ່າມີໂອກາດທີ່ຈະສະວິງກະເປັນໄປໄດ້ເນາະ, ກະມາລຸ້ນເບິ່ງນຳກັນ. ມາ ສຳລັບທຸກຄົນທີ່ເຂົ້າມາຮ່ວມເນາະ, ຂ້ອຍກະໄດ້ເນັ້ນຢ້ຳເປັນປະຈຳເດີທຸກຄົນເດີເນາະ, ກະຖ້າວ່າໃຜທີ່ມີງົບມີຕົ້ນທຶນເນາະ ຢາກເທຣດຕາມ ຕາມໄດ້ສ່ວນໄດ້ທຸກຄົນເນາະ, ຕາມໄດ້ສ່ວນໄດ້ເລີຍເນາະ, ແຕ່ຫຼັກໆຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ. ໃຜທີ່ຢາກເທຣດຕາມຂ້ອຍເນາະ ເວລາເສຍເຮົາຈະບໍ່ໂທດກັນເນາະ, ເງິນຂອງເຮົາ ເຮົາຕ້ອງຕັດສິນໃຈດ້ວຍຕົນເອງເນາະ. ການເທຣດມັນກະມີໄດ້ມີເສຍຄືວ່າຫັ້ນແຫຼະ, ແຕ່ຫຼັກໆຕົ້ນທຶນທີ່ເຮົາເອົາມາເນາະ ເຮົາຍອມຮັບຄວາມສ່ຽງໄດ້ເທົ່າໃດ ເຮົາກະໂອເຄ ເອົາເງິນມາລົງທຶນເທົ່ານັ້ນທຸກຄົນເນາະ. ຢູ່ທີ່ຈຳນວນເງິນເນາະ ວ່າເຮົາຍອມຮັບຄວາມສ່ຽງໄດ້ເທົ່າໃດເນາະ. ໂອເຄ ມາທຸກຄົນເນາະ, ອໍເດີນີ້ຈະເປັນອໍເດີແລກເນາະ. ສຳລັບຕົ້ນທຶນ 300 ນີ້ ມີໂອກາດຄູນເງິນປະມານສາມສີ່ໄມ້ເນາະ, ສີ່ໄມ້ຫ້າໄມ້. ໂອ້ ໂອເຄທຸກຄົນເນາະ, ອໍເດີນີ້ຕາມຊື້ມາ, ອໍເດີແລກລອງເບິ່ງເນາະ, ຕາມຊື້ຂຶ້ນໄປເນາະ. ພໍດີວ່າເຫັນແຮງຊື້ຈວດເນາະ, ຈວດເຂົ້າມາເລີຍເນາະ. ເບິ່ງຈາກແທ່ງທຽນເນາະ, ມາລຸ້ນເບິ່ງນຳກັນວ່າມັນຈະຂຶ້ນໄປຕໍ່ໄດ້ບໍ່. MACD ກະຖືວ່າເປັນຂຽວເນາະ, ເສັ້ນມັນກະກຳລັງຊີ້ ກຳລັງຂະໜານຂຶ້ນ. ມາເບິ່ງນຳກັນທຸກຄົນວ່າມັນຈະຂຶ້ນໄດ້ບໍ່ເດີນີ້. ເບິ່ງຈາກແທ່ງທຽນມັນເປັນແທ່ງກືນກິນຈັ່ງຊີ້ ມີໂອກາດເນາະ. ໂອ້ຍ ໄດ້ບໍ່ລູກ ໄດ້ບໍ່ ໄດ້ບໍ່? ໂອ້ ທຸກຄົນເນາະ, ອໍເດີແລກແຮງໝານປະ, ແຕ່ກະຕື່ນເຕັ້ນແດ່ໜ້ອຍໜຶ່ງເນາະ. ເຄື່ອນທີ່ຮຸນແຮງທຸກຄົນເນາະ. ມາ ຫຼັກໆບໍລິຫານຕົ້ນທຶນເດີທຸກຄົນເດີເນາະ, ບໍ່ວ່າຈະມີງົບໜ້ອຍ ຫຼືວ່າມີງົບຫຼາຍ, ອາໄສໃນການຄູນເງິນນຳເນາະ. ເຮົາກະບໍ່ໄດ້ໝາຍຄວາມວ່າຊິຮູ້ລ່ວງໜ້າເນາະ ວ່າຊິວິນທຸກໄມ້ທຸກໄມ້ເນາະ. ແກະອໍເດີນີ້ທຸກຄົນເນາະ. ໂອເຄ ຕາມຂາຍເດີ, ຂາຍ ຂາຍ ຂາຍ. ອໍເດີນີ້ນີ້ ສາເຫດທີ່ກົດຂາຍເດີທຸກຄົນເດີເນາະ, ດຽວຂ້ອຍຈະອະທິບາຍໃຫ້ເນາະ. ເຫັນບໍ່? ຍ້ອນຫຼັງເນາະ ມັນຂຶ້ນມາສາມແທ່ງທຽນຂຽວລະ, ມັນພັກໂຕລົງມາແດງເນາະ, ສາມແທ່ງທຽນຂຽວມັນພັກໂຕລົງມາແດງປຶບເນາະ, ແລ້ວກະລົງມາຮອດສາມແທ່ງທຽນແດງ ມັນກະຂຶ້ນໄປຂຽວອີກ. ອໍເດີນີ້ຂຶ້ນມາສາມແທ່ງທຽນຂຽວ. ມາເບິ່ງນຳກັນທຸກຄົນວ່າມັນຊິລົງມາພັກໂຕແດງບໍ່? ແດງໄດ້ບໍ່ລູກ? ລົງມາຕິ. ໂອ້ ບໍ່ລົງທຸກຄົນເນາະ. ເອີຍ ເສຍດາຍ ມື້ກີ້ນີ້ກະຖືວ່າສວນເນາະ, ສວນແຮງຊື້ໄປໜ້ອຍໜຶ່ງເນາະ, ເພາະວ່າມັນກະກຳລັງກໍ່ໂຕເນາະ, ກຳລັງຂຶ້ນໄປ. ໂອ້ ສະວິງແຮງແທ້ລູກ. ມາ ບໍ່ເປັນຫຍັງທຸກຄົນເນາະ, ປັບເງິນເປັນ 20 ອໍເດີນີ້ທຸກຄົນ. ຖ້າວ່າມັນລົງມາພັກໂຕແດງໜຶ່ງຈັ່ງຊີ້ເດີທຸກຄົນເດີ, ບໍ່ມີຫຍັງປ່ຽນແປງ, ຂ້ອຍຈະຕາມຊື້ເດີ. ມາ ຕາມຊື້ເດີທຸກຄົນເດີ, ຕາມຊື້ຂຶ້ນໄປ. ຖ້າວ່າມັນເປັນເທຣນຂາຂຶ້ນທຸກຄົນເນາະ, ມັນລົງມາພັກໂຕເປັນແທ່ງທຽນແດງໜຶ່ງແທ່ງຈັ່ງຊີ້ ມີໂອກາດຂຶ້ນໄປຕໍ່ເນາະ. ມາລຸ້ນມານຳກັນເນາະ, ມາລຸ້ນມານຳກັນ ວ່າມັນຊິພັກໂຕ ຊິຂຶ້ນໄປຕໍ່ໄດ້ບໍ່? ອໍເດີນີ້ ທີ່ຜ່ານມານີ້ເຫັນບໍ່ ຄືຕົວນີ້ເນາະ, ຂຽວມາຫຼາຍໆແທ່ງເນາະ, ລົງມາແດງ ມັນຂຶ້ນຂຽວອີກ. ໄດ້ບໍ່? ໂອ້ ທຸກຄົນເນາະ, ບໍ່ຂຶ້ນເນາະ, ມັນຢາກນິ່ງລະນິ່ງເນາະ. ໂອ້ ບໍ່ໄດ້ ບໍ່ໄດ້ ບໍ່ໄດ້. ມາທຸກຄົນເນາະ, ຈັບຈຸດດີໆເນາະ, ຈັບຈຸດດີໆ. ໂອເຄ ດຽວເຮົາມາເບິ່ງນຳກັນ. ຄູນເງິນໄດ້ທຸກຄົນເນາະ, ໄປ 20 ບໍ່ວິນ ແລ້ວກະຕ້ອງ 40 ເນາະ, ເດີນເງິນເບົາໆ. ໂອເຄທຸກຄົນ, ຊື້ອີກບາດໜຶ່ງມາ, ຕາມຊື້ອີກບາດໜຶ່ງເນາະ. ມາລຸ້ນເບິ່ງນຳກັນ. ໂອ້ ແທ່ງນີ້ຂຶ້ນໄປຂຽວຕອນທ້າຍອີກເນາະ. ມາ ຖ້າເປັນແນວໂນ້ມຂາຂຶ້ນນີ້ທຸກຄົນເນາະ ພັກໂຕແລ້ວມັນຈັ່ງໃດກໍຂຶ້ນຕໍ່ນະ. ກໍຈວດຂຶ້ນໄປຈັ່ງຊັ້ນລະບໍທຸກຄົນເນາະ. ເຮົາຕ້ອງເບິ່ງແນວໂນ້ມເດີທຸກຄົນເດີເນາະ ເບິ່ງເທຣນເນາະ ຫຼັກໆຕ້ອງເບິ່ງເທຣນເນາະ. ຖ້າມັນເປັນຂາຂຶ້ນເນາະ ຖ້າເຮົາໄດ້ຕາມຊື້ແລ້ວກໍຕ້ອງຕາມເນາະ ຕາມຊື້ແລ້ວກໍຕ້ອງຕາມໃຫ້ສຸດ. ງາມໆເລີຍແທ່ງນີ້. ໂອເຄ ເບົາໆທຸກຄົນເນາະ ຫຼັກໆບໍລິຫານຕົ້ນທຶນຂອງເຮົານີ້ແຫຼະ. ສີ່ອໍເດີທຸກຄົນເນາະ ວິນສອງ ພາດສອງ. ໂອເຄ ກຳໄລ 17 ເຫັນບໍ່? ນີ້ແຫຼະເນາະ ຂໍ້ດີຂອງການບໍລິຫານຕົ້ນທຶນເນາະ. ຫຼັງຈາກວິນແລ້ວ ເຮົາກໍກັບມາເດີນ 10 ຫຼຽນຄືເກົ່າເດີ. ໂອ້ ແທ່ງນີ້ເປັນແທ່ງແດງທີ່ໜ້ອຍເນາະ. ໂອເຄທຸກຄົນເນາະ ລອງວັດໃຈ ອໍເດີນີ້ຂາຍເດີ ຂາຍ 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 ວັດໃຈກັນລອງເບິ່ງ. ອໍເດີນີ້ເປັນແນວໂນ້ມຂາຂຶ້ນເນາະ ແຕ່ວ່າເປັນຫຍັງຄືຂາຍ? ທີ່ຜ່ານມາທຸກຄົນເນາະ ເຫັນບໍ່ ໂຕນີ້ກໍລົງມາສາມແທ່ງທຽນແດງຕິດກັນເລີຍເນາະ ໂຕນີ້ກໍລົງມາສອງແດງ. ໂຕນີ້ເປັນແທ່ງທຽນແດງທີ່ນ້ອຍ ຢູ່ສູງເນາະ ຢູ່ສູງກໍມີໂອກາດລົງມາສອງແດງໄດ້ເນາະ. ໂຕນີ້ກໍສອງແດງ ສອງຂຽວ ສອງແດງ ລົງມາໄດ້ ອໍເດີນີ້ ລົງມາລູກ ລົງມາ ກໍຈັ່ງຊັ້ນລະບໍ. ແດງໄດ້ ແດງໄດ້ ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ ຢ່າ ຈວດ. ໂອ້ ທຸກຄົນເນາະ ບໍ່ໄດ້ເນາະ ນີ້ ເສຍດາຍເວີຍ. ນີ້ແຫຼະທຸກຄົນເນາະ ເຮົາໃຈຮ້ອນເນາະ ສວນເທຣນໄປໜ້ອຍໜຶ່ງ. ຖ້າເປັນແນວໂນ້ມຂາຂຶ້ນນີ້ເນາະ ພະຍາຍາມຕາມຊື້ໄວ້ກ່ອນ ຈະເປັນການດີ. ໂອເຄ ບໍ່ເປັນຫຍັງ ມາປັບເງິນເນາະ. ມາເບິ່ງນຳກັນທຸກຄົນເນາະ ວ່າແທ່ງທຽນລໍຖ້າໂຕນີ້ຈະເປັນແດງຫຼືຂຽວ. ໂອ້ ຜ່ານກ່ອນເດີທຸກຄົນເດີເນາະ ມັນນິ່ງໂພດເນາະ ມັນເປັນແທ່ງທຽນທີ່ນິ່ງໂພດເນາະ. ດຽວເຮົາລໍຖ້າຈັງຫວະດີໆເນາະ. ຖ້າວ່າອໍເດີໃດທີ່ບໍ່ເປັນຕາເຂົ້າອໍເດີ ເຮົາກະບໍ່ຈຳເປັນຕ້ອງເຂົ້າເນາະ ຕ້ອງໃຈເຢັນໆ. ມາ ໂອ້ ທຸກຄົນເນາະ ສະແດງວ່າເປັນແນວໂນ້ມຂາຂຶ້ນອີ່ຫຼີເນາະ ຕາມທີ່ເຮົາໄດ້ຂີດລູກສອນໄວ້ເນາະ ເພາະວ່າເສັ້ນໂຕນີ້ກະຕັດຂຶ້ນໃນຂະໜານຂຶ້ນເນາະ ເປັນຂາຂຶ້ນເລີຍເນາະ. ໂອ້ ຈຸດນີ້ເນາະ ປຶບ ລົງມາຈຸດຫຍໍ້ເນາະ ມັນຫຍໍ້ປຶບເນາະ ຈວດເລີຍເນາະ ຈວດຂຶ້ນໄປເລີຍ. ໂອເຄ ມາທຸກຄົນເນາະ ມາເບິ່ງແທ່ງນີ້ນຳກັນເນາະ ເບິ່ງແທ່ງນີ້ນຳກັນ. ໂອເຄເນາະ MACD ຄ່ອນຂ້າງທີ່ຈະຂຶ້ນມາສູງແລ້ວເນາະ. ດຽວມາເບິ່ງນຳກັນ. ໂອເຄ ທຸກຄົນເນາະ ອໍເດີນີ້ຕາມຊື້ບາດໜຶ່ງ ມາ ເພາະວ່າເບິ່ງຈາກອິນດິເຄເຕີໂຕນີ້ທຸກຄົນເນາະ ມັນຍັງຂະໜານກັນເດີ ມັນຍັງຂະໜານກັນເນາະ ມັນຍັງຢູ່ໃກ້ກັນນີ້ ເຮົາຈະບໍ່ຟ້າວສວນເດັດຂາດເນາະ. ເສັ້ນສີຟ້າກັບເສັ້ນສີສົ້ມໂຕນີ້ເດີທຸກຄົນເດີ ມັນຍັງຂະໜານກັນເນາະ ມັນຍັງຢູ່ໃກ້ໆກັນ ມີໂອກາດຂຶ້ນໄປຕໍ່ໄດ້ອີກແທ່ງໜຶ່ງເນາະ. ມາລຸ້ນເບິ່ງນຳກັນ ຈວດໆຂຶ້ນໄປລູກ ຈວດຂຶ້ນໄປຍາວໆ ສາມ ສອງ ໜຶ່ງ ສາມ ສອງ ໜຶ່ງ ປຶບ. ໂອ້ ທຸກຄົນເນາະ ບໍ່ໄດ້ຕິ. ຄັນຊິລົງມາກໍລົງມາຕັ້ງແຕ່ 10 ວິ ກໍຍັງໄຄແດ່ເນາະ. ອັນນີ້ 1 ວິສຸດທ້າຍຈຶ່ງລົງມາເນາະ. ໂອ້ ເຈັບໃຈ. ໂອເຄ ຄູນເງິນທຸກຄົນເນາະ ມາ ສະແດງວ່າເບິ່ງຊົງນີ້ບໍ່ຄ່ອຍປານໃດລະເນາະ ແຮງຊື້ເນາະ ເບິ່ງຈາກ MACD ເນາະ. ໂອເຄ ຄູນເງິນຕາມຂາຍເດີ ຕາມຂາຍບາດນີ້ເນາະ. ມາ ຈັ່ງໃດກໍຕ້ອງລົງມາແດງໄດ້. ມາ ດຽວເຮົາມາເບິ່ງນຳກັນ ເພາະວ່າ MACD ເລີ່ມກົງແລ້ວທຸກຄົນເນາະ ເລີ່ມຫ່າງລະ. ເບິ່ງຊົງນີ້ມີໂອກາດທີ່ຈະກັບໂຕເນາະ ພັກໂຕລົງມາແດງຫຼາຍກວ່າເດີທຸກຄົນເດີ. ມາ ດຽວມາລໍຈັງຫວະເບິ່ງດີໆ. ອໍເດີນີ້ລົງມາໄດ້ ລົງມາໄດ້. ມື້ກີ້ນີ້ຍັງລົງມາໄດ້ເນາະ ສາມ ສອງ ໜຶ່ງເນາະ ໜຶ່ງລົງ 1 ວິສຸດທ້າຍ ປຶບ ລົງມາເນາະ. ເອົາແຫຼະທຸກຄົນເນາະ ບໍ່ລົງເນາະ. ໂອ້ ເວລາເບິດແລ້ວຈັ່ງລົງມາບາດນີ້ເນາະ. ບໍ່ໄດ້ຕິ ພາດໄປ. ໂອເຄ ມັນກໍຂຶ້ນໄປສູງ. ໂອ້ ພາດໄປສາມໄມ້ເລີຍເດີທຸກຄົນເດີເນາະ. ເຮົາມີໂອກາດຄູນເງິນປະມານຫ້າໄມ້ເນາະ. ໂອ້ ຜ່ານກ່ອນເດີທຸກຄົນເດີ ລໍຖ້າອີກໄມ້ໜຶ່ງເນາະ ລໍຖ້າອີກໄມ້ໜຶ່ງ. ໂອ້ ອ້ ແຮງຂາຍມາຫຼາຍແທ້. ມາລຸ້ນມານຳກັນເນາະ. ຫຼັກໆເຮົາຕ້ອງລໍຈັງຫວະດີໆນີ້ແຫຼະທຸກຄົນເນາະ. ເຫັນບໍ່? ມັນຢາກນິ່ງລະນິ່ງເນາະ, ຢາກສະວິງລະສະວິງເນາະ, ກາບທອງຄຳກະແປກໆທຸກຄົນເນາະ. ໂອເຄ ມາ ຄູນເງິນຕາມແຜນໄດ໋ທຸກຄົນເນາະ. ອາໄສໃນການຄູນເງິນເອົາ. ໄມ້ນີ້ຕ້ອງໄປ 80 ໄປ 40 ບໍ່ວິດແລ້ວກໍ 80 ມີໂອກາດຄູນເງິນໄດ້ຫ້າອໍເດີທຸກຄົນເນາະ. ມາ ອໍເດີນີ້ເນາະ ມາເບິ່ງນຳກັນທຸກຄົນເນາະ. ເບິ່ງຈາກ MACD ເດີ ມັນເລີ່ມຕັດກັນລົງມາແລ້ວເນາະ. MACD ເລີ່ມຕັດລົງມາແລ້ວ ແລ້ວກະມາຄອນເຟີມເນາະ ແທ່ງທຽນໂຕນີ້ ແທ່ງທຽນຫຼອດຫ້າໂຕນີ້. ຖ້າມັນເປັນຂຽວເດີທຸກຄົນເດີເນາະ, ຖ້າມັນເປັນຂຽວເຮົາກຽມຂາຍໄດ້ເລີຍເນາະ. ຖ້າມັນເປັນແດງ ໂອເຄ ຂາຍມາ, ຈັ່ງໃດກໍຂາຍອໍເດີນີ້ ຈັດຂາຍລົງມາ. ມາ ຕອນນີ້ນີ້ກະຍັງສະວິງຢູ່ເນາະ, ສະວິງຂຶ້ນສະວິງລົງຢູ່. ແຕ່ວ່າຄືເວົ້າເນາະ ຈຸດນີ້ເນາະ ຕັດລົງມາແລ້ວ ຕາມເລີຍ ຕາມຂາຍເລີຍ. ສັງເກດເບິ່ງ MACD ເດີທຸກຄົນເດີເນາະ, ຊັດເຈນເລີຍເນາະ ອໍເດີນີ້. ມາ ຈວດຂຶ້ນໄປຂຽວ 1 ວິສຸດທ້າຍນີ້ ເຮົາປິດມີດຕິ້ງໜີເລີຍ. ປິດແດງງາມໆລູກ, ປິດແດງງາມໆ. ໂອເຄ 1 ວິສຸດທ້າຍ ປຶບ ນີ້ທຸກຄົນເນາະ. ບະ ນີ້ແຫຼະທຸກຄົນເນາະ ຂໍ້ດີຂອງການທີ່ເຮົາບໍລິຫານຕົ້ນທຶນເນາະ. ເຖິງແມ່ນວ່າເຮົາຈະພາດຫຼາຍກວ່າວິນເນາະ ແຕ່ວ່າເຮົາກໍມີກຳໄລເນາະ. ໂອເຄ 1 ຕໍ່ 2 ເນາະ, ເສຍ 10 ໄປ 20 ເສຍ 20 ໄປ 40 ເສຍ 40 ໄປ 80. ມາ ອໍເດີນີ້ທຸກຄົນເນາະ, ຕອນນີ້ລົງມາສາມແທ່ງທຽນແດງເນາະ, ຕາມຊື້ບາດໜຶ່ງມາ. ແທ່ງທຽນພັກໂຕແທ່ງນີ້ ຖ້າວ່າມັນພັກໂຕຂຽວເດີທຸກຄົນເດີເນາະ, ຖ້າແທ່ງນີ້ຂຶ້ນໄປພັກໂຕຂຽວ ຫຼັງຈາກນັ້ນເຮົາຈະຕາມຂາຍເນາະ, ຫຼັງຈາກນັ້ນເຮົາຈະຕາມຂາຍເລີຍ ເພາະວ່າເລີ່ມລະເນາະ, ອິນດິເຄເຕີເລີ່ມກົງລົງມາລະ. ແທ່ງນີ້ນີ້ເອີ້ນໄດ້ວ່າເປັນແທ່ງທຽນພັກໂຕ ນີ້ເນາະ. ສັງເກດເບິ່ງເສັ້ນສີສົ້ມໆຕົວນີ້ເດີ ມັນເລີ່ມກົງແລ້ວເນາະ, ເລີ່ມກົງແລ້ວ. ໂອເຄ ຕາມແຜນ. ຖ້າວ່າແທ່ງນີ້ເນາະ ຂຶ້ນໄປຂຽວອີກນີ້ງາມເລີຍ. ມາລຸ້ນມານຳກັນເນາະ, ມາລຸ້ນມານຳກັນ. ລົງມາແດງ. ດຽວເຮົາມາເບິ່ງນຳກັນເນາະ, ອໍເດີນີ້ຂຶ້ນໄປຂຽວແມ່ນລູກເນາະ. ໂອເຄທຸກຄົນເນາະ, ອໍເດີນີ້ຖ້າວ່າບໍ່ມີຫຍັງຜິດພາດ ບໍ່ມີຫຍັງປ່ຽນແປງ ຕາມຂາຍເດີ. ເອົາແຫຼະ ລົງມາແດງອີກບາດນີ້. ໂອ້ ມາລຸ້ນມານຳກັນທຸກຄົນເນາະ. ເມື່ອກີ້ນີ້ຄືທີ່ເວົ້າເນາະ, ຖ້າຂຶ້ນຂຽວນີ້ໝັ້ນໃຈເລີຍເນາະ. ມາ ລົງແດງກໍມີໂອກາດລົງມາຕໍ່ອີກໄດ້ເນາະ, ໝັ້ນໃຈລະ ແນວໂນ້ມຂາລົງ. ມາລຸ້ນມານຳກັນເດີທຸກຄົນເດີ, ອໍເດີນີ້ ວ່າມັນຊິຈວດລົງມາແດງຕໍ່ໃຫ້ເຮົາໄດ້ບໍ່? ອຸດສ່າແບບໝັ້ນໃຈເລີຍເມື່ອກີ້ນີ້ເນາະ. ໂອ້ ແທ່ງທຽນຂຶ້ນໄປຂຽວ. ເອົາລົງມາ, ຂຶ້ນແຮງຕ້ອງລົງແຮງໄດ້ນະ. ໂອ້ ບໍ່ໄດ້ທຸກຄົນເນາະ. ໂອ້ ເສຍດາຍ ມັນຂຶ້ນໄປຂຽວໄດ້ເນາະ. ແທ່ງທຽນລໍຖ້າເມື່ອກີ້ນີ້ທຸກຄົນເນາະ, ແທ່ງທຽນແດງໂຕນີ້ເນາະ, ເສຍດາຍ. ຂ້ອຍກົດອອກອໍເດີໄປແລ້ວເນາະ, ມັນຈັ່ງລົງມາແດງເນາະ, ມັນຈັ່ງລົງມາແດງ. ມາທຸກຄົນເນາະ, ອິນດິເຄເຕີໂຕນີ້ໃກ້ທີ່ຈະຕັດກັນແລ້ວເນາະ. ປັບເງິນ ອໍເດີນີ້ 20 ໃກ້ທີ່ຈະຕັດກັນແລ້ວ. ຖ້າມັນຕັດກັນລົງມານີ້ ຕາມຂາຍເດີ. ໂອເຄ ຖ້າມັນຕັດກັນລົງມາ ເຮົາຕາມຂາຍເລີຍເນາະ. ມາ ຫ້ວຍ ບໍ່ໄດ້ຕິ, ປານໃດຊິລົງລະບາດນີ້ທຸກຄົນເນາະ. ຈວດຂຶ້ນໄປຂຽວຢ່າງດຽວບໍ່ໄດ້ເດ້ເນາະ, ຈົ່ງໄສ້ໄວ້ຍາວຂະໜາດເນາະ. ແທ່ງນີ້ກໍມີໄສ້ ແທ່ງນີ້ກໍມີໄສ້. ໂອ້ ສາມແທ່ງທຽນເລີຍ. ບໍ່ວ່າຊິບໍ່ລົງມາໃຫ້. ເບິ່ງຈາກ MACD ເລີ່ມຫ່າງທຸກຄົນເນາະ. ລົງມາ ລົງມາ ລົງມາ. ໄດ້ບໍ່ ໄດ້ບໍ່? ໂອ້ ຍັງບໍ່ລົງທຸກຄົນເນາະ, ບໍ່ໄດ້ຕິ. ສະແດງວ່າມັນຍັງບໍ່ຕັດກັນກັນ. ໂອ້ ທຸກຄົນເນາະ, ຍັງບໍ່ຊັດເຈນເນາະ, ບໍ່ລົງແທ້ໆເນາະ. ໂອ້ ສະແດງວ່າຍັງຂຶ້ນໄປຕໍ່. ມາ ທຸກຄົນເນາະ, ໃນເມື່ອໄດ້ຕາມ ຕ້ອງຕາມໃຫ້ສຸດ, ຕ້ອງໄປໃຫ້ສຸດ. ອໍເດີນີ້ທຸກຄົນເນາະ, ຖ້າວ່າບໍ່ມີຫຍັງຜິດພາດ ຂ້ອຍຈະຕາມຂາຍອີກ. ມາ ຈຸດກັບໂຕ. ຂາຍ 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 ຈັ່ງໃດກໍຕ້ອງມີແດງນາ. ອໍເດີນີ້ລະໝັ້ນໃຈສຸດທຸກຄົນເນາະ ມາ ຈັ່ງໃດກໍແດງໃຫ້ເຮົາເນາະ. ຕັດລົງມາແລ້ວ ເສັ້ນອິນດິເຄເຕີຕັດລົງມາແລ້ວເນາະ ຈຸດກັບໂຕທີ່ຊັດເຈນເນາະ. ລໍຖ້າໂຊນນີ້ແຫຼະ ຈຸດທຳມາຫາກິນເນາະ ອໍເດີນີ້ ມາ ຈັ່ງໃດກໍຕ້ອງປິດແດງງາມໆໃຫ້ເຮົາແຫຼະ. ລົງມາຍາວໆລູກ ລົງແດງຈັກ 8 ແມັດນີ້ ນິ່ງໄວ້ ນິ່ງໄວ້ ນິ່ງໄວ້. ໂອເຄທຸກຄົນເນາະ ເຫັນບໍ່? ຖ້າວ່າເຮົາມີຈຸດເຂົ້າອໍເດີທີ່ໝັ້ນໃຈ ບໍ່ຕ້ອງຢ້ານເນາະ ພາດໜຶ່ງພາດສອງບໍ່ຕ້ອງຢ້ານ ໄມ້ທີສາມຕ້ອງມາ. ໂອເຄ ປັບເງິນທຸກຄົນເນາະ ມາ ອໍເດີນີ້ຖ້າມັນເປັນແທ່ງທຽນຂຽວເນາະ ພັກໂຕຢູ່ຊ່ວງນີ້ເດີທຸກຄົນເດີ ມີໂອກາດລົງມາຕໍ່ໄດ້ເນາະ ມີໂອກາດພັກໂຕລົງມາຕໍ່ ຕາມຂາຍອີກ. ມາ ຂ້ອຍຈະຕາມຂາຍອີກເດີທຸກຄົນເດີ. ມາລຸ້ນມານຳກັນ ຖ້າເປັນແນວໂນ້ມຂາລົງເນາະ ມີໂອກາດສະຫຼັບລົງມາແດງໄດ້ເນາະ ສຳລັບແທ່ງນີ້ ເບິ່ງຈາກອິນດິເຄເຕີແລ້ວເນາະ ມາລຸ້ນມານຳກັນທຸກຄົນເນາະ. ມັນໄຊເວລະ ມີໂອກາດລົງມາ ເບິ່ງກ່ອນເນາະວ່າກຳໄລຈັກຫຼຽນລະ. ກຳໄລ 41 ທຸກຄົນເນາະ ຕົ້ນທຶນ 300 ເນາະ ເກືອນ 10 ເປີເຊັນ ເກືອນກຳໄລ 10 ເປີເຊັນ. ໂອເຄ ມາ ເອົາໃຫ້ຮອດປະມານ 60 20 ເປີເຊັນແລ້ວເດ້ບາດນີ້ເນາະ. ຫຍັບເປົ້າຂຶ້ນໄປ ໂອເຄ ຫຍັບເປົ້າຂຶ້ນໄປເປັນ 20 ເປີເຊັນນີ້ຫຼາຍເດ້ ສຳລັບຂ້ອຍເນາະ. ໃນໜຶ່ງຮອບນີ້ຂ້ອຍຄິດວ່າຫຼາຍແລ້ວເນາະ ການອອກອໍເດີຂອງເຮົາກະຫຼາຍໄມ້ເຕີບເດ້ເນາະ ໃສ່ໃນການຄູນເງິນ ເຫັນບໍ່? ອັດຕາຊະນະ 46 ທຸກຄົນເນາະ ແຕ່ວ່າກຳໄລ 50 ແລ້ວ. ມາ ອໍເດີນີ້ທຸກຄົນເນາະ ອໍເດີນີ້ ຕາມຂາຍອີກ ມາ ຕາມຂາຍເລີຍ ເປັນຂາລົງຕ້ອງຕາມເນາະ ຕາມຂາຍຢ່າງດຽວເນາະ ຂາລົງນີ້ເນາະ. ມາລຸ້ນມານຳກັນທຸກຄົນເນາະ. ໂອ້ ງາມເລີຍ ຈວດ ຈວດເລີຍແທ່ງນີ້ເນາະ. ນີ້ ເຫັນບໍ່ທຸກຄົນເນາະ ເປັນຫຍັງຂ້ອຍຄືແນະນຳໃຫ້ທຸກຄົນລໍຖ້າຈຸດນີ້ເນາະ ເຫັນບໍ່? ຈຸດທີ່ອິນດິເຄເຕີໂຕນີ້ຕັດລົງມາເນາະ ຂ້ອຍແນະນຳຫຼາຍເລີຍແຫຼະຊ່ວງນີ້ເນາະ ໃຜທີ່ຢາກເຂົ້າອໍເດີຂາຍເນາະ ໃຫ້ອິນດິເຄເຕີໂຕນີ້ຕັດລົງມາເນາະ ເຮົາຕາມຂາຍເລີຍ ເຫັນບໍ່? ເຮົາວິນມາສາມໄມ້ຕິດແລ້ວ ສາມໄມ້ຕິດເລີຍ ນີ້ ສາມໄມ້ຕິດແລ້ວທຸກຄົນເນາະ. ເອົາອີກເນາະ ໂອ້ ກຳໄລນີ້ 60 ເປະໆເລີຍທຸກຄົນ ບໍ່ມີປາຍເລີຍເນາະ 60 ແບບເປະໆເລີຍ. ມາ ແຕ່ວ່າເຮົາຈະໄປໃຫ້ມັນຮອດຫ້າອໍເດີຕິດ ມັນຊິໄດ້ບໍ່ທຸກຄົນເນາະ? ໂຕນີ້ນີ້ເປັນເປົ້າໝາຍທີ່ທ້າທາຍຫຼາຍເນາະ ຫ້າອໍເດີຕິດ. ໂອເຄ ເພື່ອເປີດກ່ອງຂອງຂວັນເນາະ ຂາຍອີກບາດໜຶ່ງມາ ທຸກຄົນເນາະ ຂາຍອີກ ຂາຍອີກ ມາລຸ້ນມານຳກັນ ມາລຸ້ນມານຳກັນວ່າເຮົາຊິໄດ້ເປີດກ່ອງຂອງຂວັນບໍ່. ນີ້ ອໍເດີທີສີ່ ອໍເດີທີສີ່ມີແວວແລ້ວທຸກຄົນເນາະ ອໍເດີທີສີ່ມີແວວແລ້ວ ລົງມາແດງຍາວຂະໜາດນີ້ ບໍ່ວ່າຊິຂຶ້ນໄປ ເອົ້າ ຖ້າຂຶ້ນໄປນີ້ກໍຍອມແນ່ເນາະ ລົງມາແດງຍາວຂະໜາດນີ້. ອໍເດີທີສີ່ຂໍແລ້ວລູກ ອໍເດີທີສີ່ ອໍເດີທີສີ່ ຈຸດຕາມຂາຍທຸກຄົນເນາະ ຈຸດກັບໂຕ. ໂອເຄ ມາ ສີ່ອໍເດີຕິດແລ້ວທຸກຄົນເນາະ ອໍເດີທີຫ້າຈະມາບໍ່? ມາລຸ້ນເບິ່ງນຳກັນເນາະ ຕອນນີ້ຖືວ່າຕາມຂາຍເນາະທຸກຄົນເນາະ ຕາມເຕັກນິກເຮົາເນາະ ຕາມແຜນເລີຍ. ອໍເດີນີ້ຖືວ່າເປັນອໍເດີວັດໃຈ ຂຶ້ນໄປຂຽວຍາວໆລູກ ຖ້າແທ່ງນີ້ເນາະ ຂຶ້ນໄປຂຽວຍາວນີ້ ເຮົາກາຣັນຕີໄດ້ເລີຍເນາະ ຈັ່ງໃດກະແດງ. ໂອເຄ ຈັ່ງໃດກະແດງ ຂາຍ ແດງກະຂາຍ ມາທຸກຄົນເນາະ ເອີ້ນໄດ້ວ່າຕາມຂາຍລົງມາຢ່າງດຽວເນາະ. ມາລຸ້ນມານຳກັນ ອໍເດີນີ້ກະຖືວ່າຍັງເປັນແນວໂນ້ມຂາລົງເນາະ ເຮົາກະຕາມເນາະ. ຖ້າວິນອໍເດີນີ້ ເຮົາມີໂອກາດໄດ້ເປີດກ່ອງຂອງຂວັນເນາະ ຊະນະຫ້າອໍເດີຕິດຕໍ່ກັນ. ລົງມາຍາວໆລູກ ລົງມາຍາວໆ ເຮົາຈະບໍ່ສວນເທຣນເດັດຂາດທຸກຄົນເນາະ ສວນເທຣນບໍ່ຄືສວນຢາງນີ້ເນາະ. ມາ ອໍເດີນີ້ຈັ່ງໃດກໍຕ້ອງລົງມາແດງງາມໆໃຫ້ເຮົາໄດ້ ຈວດລົງມາລູກ. ໂອເຄ ສາມ ສອງ ໜຶ່ງ ໂອເຄ. ໂອ້ໂຫ ທຸກຄົນເນາະ ຊະນະຫ້າອໍເດີຕິດຕໍ່ກັນ. ໂອ້ຍ ຕາມແຜນ ຕາມແຜນ. ໂອ້ ໄດ້ເປີດກ່ອງຂອງຂວັນແລ້ວທຸກຄົນເນາະ ສຳລັບມື້ນີ້. ໂອ້ຍ ໝານແຕ່ເຊົ້າເລີຍເວີຍ. ທຸກຄົນເນາະ ຕົ້ນທຶນ 300 ເນາະ ບວກມາ 79 ຫຼຽນເລີຍເນາະ. ນີ້ກໍຖືວ່າບວກມາຫຼາຍເຕີບເນາະ. ມາ ຈະໄປອີກທຸກຄົນເນາະ ຈະໄປອີກ. ອໍເດີນີ້ຂາຍເດີ ຖ້າວ່າພາດອີກໄມ້ໜຶ່ງເຮົາຈະພັກເນາະ. ມາ ດຽວມາລຸ້ນມານຳກັນວ່າມັນຊິເປັນແດງຈັກໄມ້ນະ ເປັນແດງຈັກໄມ້ເນາະ ມາລຸ້ນມານຳກັນ ຕາມຂາຍເນາະ. ຕອນນີ້ນີ້ເຮົາມີໂອກາດໄດ້ເປີດກ່ອງຂອງຂວັນແລ້ວເນາະ ແຕ່ບໍ່ຮູ້ວ່າມັນຊິມາບໍ່ເນາະ ດຽວມັນຊິມາຕອນໃດເນາະ ດຽວມາລຸ້ນມານຳກັນ. ຖ້າແປັບໜຶ່ງເນາະ ເພາະວ່າເຮົາຊະນະຫ້າອໍເດີຕິດຕໍ່ກັນແລ້ວ. ເຫັນບໍ່? ໂອ້ ຂຽວງາມເລີຍເນາະ. ໂອ້ ສຸດຍອດ ສຸດຍອດ ສຸດຍອດ. ຈັ່ງໃດທຸກຄົນ ອໍເດີນີ້ວິນບໍ່? ລົງມາແດງຕໍ່ອີກບໍ່? ແດງຮອດຫ້າໄມ້ຕິດແລ້ວຕອນນີ້. ອ້າວ ເປັນຂຽວ. ໂອ້ ຂຽວງາມເລີຍທຸກຄົນເນາະ ຂຽວງາມເລີຍ. ໂອເຄ ເວລາກະຍັງຢູ່ທຸກຄົນເນາະ ຖ້າงั้ນເຮົາຈະໄປອໍເດີອີກ ເພື່ອລໍຖ້າກ່ອງຂອງຂວັນເນາະ ຂຶ້ນຂຽວຈວດເລີຍ. ມາທຸກຄົນເນາະ ອໍເດີນີ້ກະມີໂອກາດພັກໂຕເນາະ ສາມແທ່ງທຽນຂຽວເນາະ. ໂອເຄ ຂາຍເດີທຸກຄົນເດີ ຄູນເງິນຂາຍອີກໄມ້ໜຶ່ງ. ຖ້າວິນອີກໄມ້ໜຶ່ງເຮົາຈະພັກເນາະ ຖ້າວິນອີກໄມ້ໜຶ່ງເຮົາຈະພັກ. ກຳໄລມາຫຼາຍແລ້ວທຸກຄົນເນາະ ກຳໄລມາຫຼາຍແລ້ວ. ເອົາມາລຸ້ນມານຳກັນເນາະ. ຖ້າວ່າອໍເດີນີ້ເນາະ ຕາມທີ່ເບິ່ງເດີທຸກຄົນເດີເນາະ ສາມແທ່ງທຽນຂຽວນີ້ ຈັ່ງໃດກະແດງເນາະ ໝັ້ນໃຈໄດ້ເລີຍ. ແທ່ງທຽນພັກໂຕອໍເດີນີ້ ມາ ລົງມາແດງງາມໆລູກ. ອິນດິເຄເຕີໂຕນີ້ມັນຍັງຂະໜານກັນທຸກຄົນເນາະ ມັນຍັງຢູ່ໃກ້ໆກັນນີ້ ໃຫ້ເຮົາຕາມຂາຍລົງມາກ່ອນເນາະ ມັນຫາກະຕັດກັນລົງມາເນາະ. ຄືມື້ກີ້ນີ້ກະແທ່ງທຽນໂຕນີ້ກະສົມຄວນລະທີ່ມັນຂຶ້ນຂຽວເນາະ ເພາະວ່າເຮົາເບິ່ງຍ້ອນຫຼັງນີ້ ແດງມັນມາຫ້າໄມ້ຕິດແລ້ວເນາະ. ເຮົາຊະນະໄປນີ້ຍ້ອນເຮົາຕາມຂາຍຢ່າງດຽວເລີຍເນາະ ຫ້າໄມ້ຕິດເນາະ. ໂອ້ ເລີ່ມສະວິງແຮງເດີທຸກຄົນເດີເນາະ. ແລ້ວກະ ຂາຍຈົນລວຍອາຈານ. ແມ່ນ ມື້ນີ້ນີ້ຂາຍຈົນລວຍເນາະ ເຂົ້າມາຖືກຈຸດຖືກຊ່ວງເນາະ ເຫັນບໍ່? ເສັ້ນອິນດິເຄເຕີໂຕນີ້ຕັດລົງມາ ເຮົາຕາມຂາຍເລີຍເນາະ. ຂ້ອຍໄດ້ແນະນຳເລີຍ ມື້ໜຶ່ງນີ້ມັນຕັດກັນຫຼາຍຈຸດເນາະ ເສັ້ນມັນຕັດຂຶ້ນ ເຫັນບໍ່? ປຶບ ເຮົາກໍຕາມຊື້ ເຫັນບໍ່? ຂຽວມັນກໍຫຼາຍກວ່າແດງ ເສັ້ນມັນຕັດລົງມາ ເຮົາຕາມຂາຍ ແດງມັນກໍຫຼາຍກວ່າຂຽວເນາະ. ມາ ດຽວຂໍຣີເຟຣຊທຸກຄົນເນາະ ເພື່ອກ່ອງຂອງຂວັນຂອງເຮົາ. ມາບໍ່ລູກ? ໂອ້ ສະແດງວ່າຍັງບໍ່ທັນໄດ້ມາເດີທຸກຄົນເດີ. ດຽວເຮົາມາສະຫຼຸບລວມຜົນໃນຮອບນີ້ເນາະ. ກຳໄລ 88 ເນາະ ອັດຕາຊະນະ 55.55 ທຸກຄົນເນາະ. ເຫັນບໍ່? ດຽວນີ້ແຫຼະສຳຄັນທຸກຄົນເນາະ ການບໍລິຫານຕົ້ນທຶນເນາະ ໄປ 10 ພາດເນາະ ຄູນເປັນ 20 ຄູນເປັນ 40 ຄູນເປັນ 80. ຖ້າທຸກຄົນມີງົບນ້ອຍເນາະ ໄປ 1 ຫຼຽນພາດ ໄປ 2 ຫຼຽນ ໄປ 4 ຫຼຽນ ໄປ 8 ຫຼຽນ ເຫັນບໍ່? ກໍຍັງມີໂອກາດທຸກຄົນເນາະ. ຕົ້ນທຶນ 15 ຫຼຽນກໍສາມາດຄູນໄດ້ແລ້ວຫ້າໄມ້ເນາະ ສີ່ໄມ້ ຫ້າໄມ້ເນາະ ປະມານສີ່ໄມ້. ຖ້າເຮົາບໍ່ພາດເກີນຕົ້ນທຶນຂອງເຮົາເນາະ ຈັ່ງໃດເຮົາກໍມີກຳໄລ. ເຫັນບໍ່ທຸກຄົນເນາະ? ຂ້ອຍອອກອໍເດີໄປເນາະ ສັງເກດເບິ່ງແນວໂນ້ມແລ້ວຕາມຂາຍຢ່າງດຽວເນາະ ຂາຍ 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 ຂາຍຢ່າງດຽວເລີຍເນາະ. ໃນກາບຂອງທອງຄຳ ເວລາ 7 ໂມງ 20 ປາຍນາທີ. ຣີເຟຣຊເພື່ອກ່ອງຂອງຂວັນ ມາບໍ່ລູກ ມາບໍ່? ໜ້າ ທຸກຄົນເນາະ ມາແລ້ວ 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 ຖືວ່າບໍ່ຜິດຫວັງ ບວກ 5 ຂອບໃຈ. ໂອເຄ ໂອເຄ ທຸກຄົນເນາະ ທີມງານເຂົ້າມາຮ່ວມກະຍັງເຫຼືອແຕ່ແປດຄົນ ສົງໄສອອກໝົດລະເນາະ ສົງໄສອອກໝົດລະ. ດຽວຂ້ອຍຈະມາເຮັດກິດຈະກຳເນາະ ກິດຈະກຳແຈກຄືເກົ່າທຸກຄົນ ກິດຈະກຳແຈກຄືເກົ່າເດີເນາະ. ກະກະຕິກາມີຢູ່ວ່າ ດຽວຖ້າແປັບໜຶ່ງເດີທຸກຄົນເດີ ລໍຖ້າແປັບໜຶ່ງ. ຄືທີ່ຂ້ອຍໄດ້ກ່ອງໂຕນີ້ເປັນປະຈຳເນາະ ຂ້ອຍຈະມາເຮັດກິດຈະກຳແຈກເນາະ ກິດຈະກຳແຈກໃຫ້ທີມງານເນາະ. ກະມີທີມງານຄອມເມັນມາເນາະ ຈານເນາະ ແຈກຫຼຽນແດ່ວ່າຊັ້ນ. ໂອ້ ມາ ມື້ນີ້ນີ້ແຈກແທ້ລະ ຂໍພຽງແຕ່ຕອບຖືກເນາະ. ທຸກຄົນເນາະ ຖ້າວ່າໃຜທີ່ໄດ້ເຂົ້າຮ່ວມມີດຕິ້ງຂ້ອຍເປັນປະຈຳເນາະ ຖ້າຂ້ອຍຊະນະຫ້າອໍເດີຕິດຕໍ່ກັນເນາະ ເຮົາໄດ້ເປີດກ່ອງຂອງຂວັນໂຕນີ້ເນາະ ຂ້ອຍຈະເຮັດກິດຈະກຳແຈກເນາະ ກິດຈະກຳແຈກໃຫ້ເລີຍ. ກະຕິກາມີຢູ່ວ່າເນາະ ໃຫ້ທຸກຄົນທາຍມາ ໃຫ້ທຸກຄົນທາຍຄຳຕອບມາ ວ່າຂ້ອຍເປີດກ່ອງຂອງຂວັນມານີ້ຈະໄດ້ຈັກຫຼຽນເນາະ. ໃຜທີ່ຕອບຖືກເປະໆເລີຍ ຫຼັງຈຸດມີຈັກໂຕຕອບຖືກ ຂ້ອຍຈະແຈກໃຫ້ເລີຍເນາະ ຄົນໜຶ່ງໜຶ່ງຄຳຕອບເດີທຸກຄົນເດີ ຄົນໜຶ່ງໜຶ່ງຄຳຕອບເນາະ. ຄົນທີໜຶ່ງຕອບມາ 13.08 8.5 11.78. ມາ ດຽວເຮົາມາລຸ້ນມານຳກັນ 12.49 13.85. ໂອເຄ ໜຶ່ງ ສອງ ສາມ ສີ່ ຫ້າ ຫ້າຄົນເນາະ. ດຽວມາເບິ່ງນຳກັນ ທີ ທີມງານຫົກຄົນເນາະ ເຈັດຄົນ ຫົກຄົນ ຫົກຄົນເນາະ ຫົກຄົນເດີທຸກຄົນ ໜຶ່ງ ສອງ ສາມ ສີ່ ຫ້າ ຍັງອີກຜູ້ໜຶ່ງ ຍັງອີກຜູ້ໜຶ່ງເນາະ. ຈັ່ງໃດ ບໍ່ແມ່ນຫຼັບແລ້ວບໍ່? ໂອເຄ ເບິດແລ້ວບໍ່ທຸກຄົນ? ເບິດແລ້ວບໍ່? ຖ້າເບິດນີ້ສະເຫຼີຍແລ້ວເດ້. ເບິດແລ້ວບໍ່? ເບິດແລ້ວບໍ່? ໂອເຄ ພ້ອມບໍ່ທຸກຄົນ? ພ້ອມບໍ່? ໂອເຄ 10 ໂອເຄ ມາ ຈັດໄປ. ຂໍພຽງແຕ່ຕອບຖືກເນາະ ແຈກໃຫ້ເລີຍ ແຈກແທ້ແຈກຈິງ. ມາ ທຸກຄົນເນາະ ຕອນນີ້ທຸກຄົນກະທາຍຄຳຕອບມາແລ້ວເນາະ ແຕ່ບໍ່ຮູ້ວ່າໃຜຈະເປັນຜູ້ໂຊກດີເນາະ. ດຽວເຮົາມາລຸ້ນມານຳກັນເດີ. ກະຖືວ່າໝານແຕ່ເຊົ້າເລີຍເນາະ ບໍ່ຜິດຫວັງ ບໍ່ຜິດຫວັງ ຖືວ່າບໍ່ຜິດຫວັງເນາະ. ຮອບກ່ອນກະຫ້າໄມ້ຕິດເນາະ ຮອບນີ້ກະ ໂອ້ ຫ້າໄມ້ຕິດອີກແລ້ວເນາະ. ມາ ດຽວເຮົາມາເປີດກ່ອງຂອງຂວັນນຳກັນເດີ. ໂອເຄ ພ້ອມແລ້ວເນາະທຸກຄົນເນາະ ນັບຖອຍຫຼັງເລີຍ ນັບຖອຍຫຼັງເລີຍ ຫ້າ ສີ່ ສາມ ສອງ ໜຶ່ງ 11.44 ທຸກຄົນເນາະ. ໂອ້ໂຫ ມາເບິ່ງຄຳຕອບ ບໍ່ຖືກເນາະ ໃກ້ຄຽງ 11.78 ເນາະ. ມື້ນີ້ມັນມັກເລກຄູ່ເນາະ ກຳໄລຍັງ 88 ເນາະ. ກະຖືວ່າບໍ່ມີໃຜຕອບຖືກເນາະ ຂ້ອຍເອົາຄົນດຽວ. ໂອ້ ມື້ນີ້ນີ້ມັນໝານເລີຍ ທັງກຳໄລເນາະ ບວກທັງກ່ອງຂອງຂວັນນີ້ກະເກືອບ 100 ຫຼຽນເນາະ ໃນຮອບເຊົ້າ ຮອບ 7 ໂມງເຊົ້າເນາະ. ເຮົາກໍຄ່ອຍເທຣດ ຄ່ອຍປັ່ນຂຶ້ນມາເນາະ. ນີ້ແຫຼະທຸກຄົນເນາະ ຖ້າເຮົາມີຄວາມຮູ້ຄວາມສາມາດໃນການວິເຄາະກຣາຟເນາະ ເທຣດແລ້ວມີອັດຕາຊະນະສູງ ກຳໄລຫາບໍ່ຍາກເນາະ ຂໍພຽງແຕ່ເທຣດໃຫ້ມີອັດຕາການຊະນະຊື່ໆເນາະ. ໂຕນີ້ແຫຼະສຳຄັນເນາະ ຝຶກເທຣດເນາະ ຝຶກຝີມືຂອງຕົນເອງ ເທຣດແລ້ວໃຫ້ມີອັດຕາການຊະນະທຸກຄົນເນາະ. ຖ້າວ່າບໍ່ມີອັດຕາການຊະນະສູງກະຄູນເງິນເອົາເນາະ. ຂອບໃຈເດີອາຈານ ຂອບໃຈເດີ. ໂອເຄ ກຳໄລບໍ່? ກຳໄລບໍ່ມື້ນີ້? ກຳໄລ ກຳໄລຢູ່. ໂອເຄ ສຸດຍອດ ສຸດຍອດ ຖືວ່າໝານໆຮອບເຊົ້າເນາະ. ກຳໄລຕາມແຜນ. ໂອເຄ ຂອບໃຈຄືກັນເດີທຸກຄົນເດີເນາະ ຂອບໃຈທຸກຄົນທີ່ເຂົ້າມາຮ່ວມເນາະ. ທີມງານອາດຈະເຂົ້າມາຮ່ວມບໍ່ຫຼາຍເນາະ ບາງຄົນກໍອາດຈະຍັງບໍ່ທັນໄດ້ຕື່ນກໍມີເນາະ. ເທຣດເຊົ້າໂພດມື້ນີ້ 7 ໂມງເຊົ້າ ໝານໆໄດ໋ເນາະ ກາຟຮອບເຊົ້ານີ້ງາມໄດ໋ເນາະ ກຳໄລງາມໆເລີຍ. ໂອເຄ ທຸກຄົນເນາະ ເອົາໄວ້ເປັນຮອບຕໍ່ໄປເນາະ. ຖ້າເບິ່ງມື້ນີ້ເນາະ ຖ້າວ່າວ່າງກໍຊິເປີດອີກເນາະ ຖ້າວ່າງກໍຊິເປີດມີດຕິງອີກ ຖ້າວ່າບໍ່ວ່າງກໍເອົາເປັນມື້ອື່ນທຸກຄົນເນາະ. ໂອເຄ ບາຍບາຍທຸກຄົນເນາະ ຕັ້ງໃຈສຶກສາເນາະ ທຸກໆການລົງທຶນມີຄວາມສ່ຽງ ຄືເຂົາວ່າຫັ້ນແຫຼະ ຕ້ອງສຶກສາຫາຄວາມຮູ້ໃຫ້ມັນຫຼາຍໆເນາະ. ໂອເຄ ບາຍບາຍທຸກຄົນເນາະ ສຳລັບຮອບນີ້ ເຈີກັນໃໝ່ຮອບຕໍ່ໄປເດີ.